ຝົນບໍ່ຕົກມັນກໍບໍ່ປຽກ ຢູ່ໄດ້. ອັນນີ້ນ້ຳໃຊ້ບໍ່ ອັນນີ້ນະ? ແມ່ນ ນ້ຳກິນ. ຮະ? ນ້ຳກິນ. ເອົາ ຫູຍ ບໍ່ເຈື່ອໆ ນາງ. ນ້ຳກິນແທ້. ແມ່ເວົ້າໄດ້ ນ້ຳກິນອີ່ຫຼີບໍ່? ໂດຍ ນ້ຳກິນ. ໄປຕັກມາແຕ່ໃສອັນນີ້ນະ? ນ້ຳສ້າງ. ຕັກນ້ຳສ້າງ ກິນນ້ຳສ້າງບໍ່? ໂດຍ. ນ້ຳຫ້ວຍນີ້? ໂດຍ. ໂອ້ຍ ເວົ້າຂໍໂທດນຳນ້ອງ ອັນທາງອ້າຍຄິດວ່າໂຕ່ງນ້ຳຝົກນ້ຳຝົນໄວ້ເດ້ ບໍ່ແມ່ນບໍ່? ບໍ່ແມ່ນ ໄປຕັກເອົາ. ເລີຍແຕ່ງານບໍ່ມາເລີຍ. ມັນກໍແຕ່ຕະດາ ເນາະ ບໍ່ໄດ້ມີຫຍັງເລີຍອັນນີ້. ເອົາ ໂອ້ຍ 10 ຄົນພາກັນນອນກັນຈັ່ງໃດນີ້ນ້ອງ? ກໍກອງນອນຢູ່ນີ້ແຫຼະ. ກອງນອນກັນຢູ່ນີ້. ໂດຍ. ປາດໂທ້ ຊາຍມັນໄປເອີຍ. ວ່າແບບອັນໄຟໃຕ້ຫັ້ນແຫຼະເນາະ. ບໍ່ມີ ບໍ່ມີ ບໍ່ມີ. ບັດຍາມກາງຄ່ຳກາງຄືນເດ້ສະ ເຮັດອັນໃດສະເນາະ? ຢູ່ມືດເລີຍ. ຢູ່ມືດ. ໂດຍ. ງຸ້ມຢູ່ເດ້ອັນນີ້ເນາະ. ແມ່ນ. ສາດກໍບໍ່ມີຮອດປູ ມັນຂາດ. ຜ້າຫົ່ມເດ້ສະລະ? ຜ້າຫົ່ມກໍປະມານຜືນໜຶ່ງ. ອັນນີ້? ແມ່ນ ແລ້ວກໍນີ້ເດ້ ບໍ່ໄດ້ສາດ. ຕຸ້ມຢູ່ບໍ່ນີ້ນະ? ເວົ້າຂໍໂທດນຳ. ໂດຍ ຕຸ້ມຢູ່. ຕໍ່ອີກແນ່ໜ້ອຍໜຶ່ງ ອັນນ້ອງເຈົ້າຜູ້ທີ່ວ່າເພິ່ນມີລູກນັ້ນ ເພິ່ນກໍນອນນີ້ບໍ່? ນອນນີ້ແຫຼະ. ລູກເພິ່ນໄດ້ຈັກປີຫັ້ນນະ? ປະມານປີກັບ 1 ເດືອນ ແຕ່ວ່າບໍ່ສະບາຍ ເປັນໄຂ້ຈ່ອຍ. ເພາະວ່າບໍ່ມີເງິນ. ບໍ່. ພີ່ນ້ອງເອີຍ ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ສະພາບອາກາດມັນຮ້ອນມັນອ້າວແຮງ ຮ້ອນ ຮ້ອນແທ້ຮ້ອນວ່າ. ມື້ນີ້ກໍໄດ້ບໍ່ຮູ້ວ່າຟ້າລົງຝົນຊິຕົກອີກບໍ່ເດ້ ຫຼືວ່າຈັ່ງໃດເນາະ. ເອົາ ພໍດີທາງບ່າວຕູນໄດ້ນຳສະເໜີຄລິບນີ້ ພີ່ນ້ອງ ຢູ່ບ້ານເທີມເນາະ ບ້ານເທີມໃຫຍ່ວ່າຊັ້ນ ເມືອງພະລານໄຊ ແຂວງສະຫວັນນະເຂດ. ໄດ້ເຂົ້າມາມື້ນີ້ກະພໍດີມີທາງຄົນຢູ່ໃນບ້ານນີ້ແຫຼະວ່າຊັ້ນ ວ່າໄປໄດ້ລູກໄດ້ຜົວບໍ່ ບໍ່ໄດ້. ໂດຍ. ຢູ່ທາງບ້ານເມຍບໍ່ໄດ້ພຸ້ນແຫຼະ. ພໍດີວ່າເພິ່ນວ່າແນະນຳໃຫ້ເຂົ້າມາເບິ່ງແດ່ວ່າຊັ້ນ ຢູ່ໃນໝູ່ບ້ານນີ້ກະມີຜູ້ທຸກຍາກຄືກັນວ່າຊັ້ນ. ກໍເລີຍໄດ້ພາກັນເຂົ້າມາເບິ່ງມື້ນີ້ ພີ່ນ້ອງເອີຍ ກໍມານຳກັນສີ່ຄົນເນາະ ລຸງເຄີມ ບ່າວຍາວ ບ່າວໄດ ແລ້ວກໍບ່າວຕູນເອງ ພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ແຕ່ວ່າພີ່ນ້ອງເອີຍ ກ່ອນອື່ນເນາະ ທາງບ່າວຕູນຂີ່ລົດຜ່ານມານະ ມີເຮືອນຫຼັງໜຶ່ງພີ່ນ້ອງເອີຍ ເຊິ່ງແບບວ່າ ໂອ້ ແທບຊິບໍ່ຢາກເຊື່ອພຸ້ນລະ ໄປ ເອົາງ່າຍໆຊະ. ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງໄປຊົມນຳກັນ ສຸດອີ່ຫຼີເດ້ພີ່ນ້ອງເອີຍເນາະ. ແຕ່ກ່ອນອື່ນທາງບ່າວຕູນຊິຖາມທາງບ່າວໄດເພິ່ນກ່ອນພີ່ນ້ອງເອີຍເນາະ ເພາະວ່າຢູ່ໃນໝູ່ບ້ານນີ້ເຈົ້າກໍເຄີຍເຂົ້າມາຢູ່ບໍ່? ເຄີຍເຂົ້າມາເທື່ອໜຶ່ງ. ຢູ່ໃນນີ້ນະ ສະບາຍດີເດີເນາະ. ເຄີຍເຂົ້າມາເອົາໝາກແຕງຢູ່ເຮືອນຫຼັງນະ. ມາກັບອັນໝູ່ຢູ່ໃນບ້ານຫັ້ນແຫຼະ ທີ່ວ່າເພິ່ນໄດ້ເມຍຢູ່ບ້ານນີ້. ອໍ. ເພິ່ນພາເຂົ້າມາ ມາເອົາໝາກແຕງເນາະ. ໂດຍ. ເພາະວ່າເຂດນີ້ເພິ່ນເຮັດໄຮ່ເຮັດສວນເດ້. ບໍ່? ໂດຍ. ມາໝາກແຕງມື້ກິນບໍ່ ຫຼືວ່າມື້ຂາຍ? ເມືອກິນ. ອໍ ຄົນທາງບ້ານເມຍເຈົ້າຫັ້ນບໍ່? ເພິ່ນມາໄດ້ເມຍຢູ່ນີ້ຊີ້ບໍ່? ໂດຍ ແມ່ນ. ອໍ ຄົນຢູ່ໃນບ້ານເມຍ. ໄປແລ້ວພໍດີພີ່ນ້ອງກະເຂົ້າໄປຫາທາງແມ່ເຖົ້າລາວບໍ່? ແມ່ນ ຫາທາງແມ່ເຖົ້າລາວ ແຕ່ວ່າບໍ່ຢູ່ ເພິ່ນບໍ່ຢູ່. ໂດຍ. ໝູ່ບ້ານນີ້ກໍງຽບເລີຍເນາະ ເຮີ້ຍເນາະ. ເພິ່ນໄປດອງ. ແຕ່ບໍ່ຮູ້ວ່າມີຈັກຫຼັງຄາພີ່ນ້ອງ ທາງບ່າວຕູນບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງ ນີ້ກໍເປັນຄັ້ງແລກນີ້ກໍໄດ້. ພໍດີນີ້ພີ່ນ້ອງເອີຍ ທາງບ່າວຕູນຊິໃຫ້ເບິ່ງນຳກັນ ນີ້ແຫຼະ ຂີ່ລົດຜ່ານມາ ມາເຫັນເຮືອນຫຼັງໜຶ່ງເນາະ ເຫັນທາງນ້ອງເພິ່ນນັ່ງຢູ່ເຮືອນນີ້ແຫຼະ ທາງບ່າວຕູນຊິເຂົ້າໄປຢ້ຽມຖາມຂ່າວເພິ່ນເບິ່ງກ່ອນວ່າເປັນຈັ່ງໃດແດ່ ໂດຍ ເນາະ ບ່າວໄດເນາະ ໂດຍ ເອົ້າ ບໍ່ຊັ້ນລະກະຫາດີກວ່າ ບ່າວໄດ ໄປ ເຂົ້າໄປຟັງນຳກັນໄປ ມັນຄືຈັ່ງວ່າອັນນັ້ນຢູ່ເດ້ພີ່ນ້ອງເອີຍເນາະ ເວົ້າຂໍອະນຸຍາດນຳ ໝຸ່ນມີຕີຕ້ອຍເບິດລະ ໂຕ ສຳບາຍດີນ້ອງ ໂດຍ ສຳບາຍດີເດີ ໂດຍ ໂຕ ຢູ່ກັບໃຜນີ້ລະ? ຢູ່ກັບແມ່ ຢູ່ກັບແມ່ ໂດຍ ແລະນ້ອງ ເຮືອນເຈົ້າບໍ່ນີ້ນະ? ໂດຍ ອັນເວົ້າຂໍອະນຸຍາດ ອ້າຍຂຶ້ນໄປນັ່ງຢູ່ເທິງໄດ້ບໍ່? ໄດ້ ໄດ້ເນາະ ພີ່ນ້ອງເອີຍ ດຽວຂຶ້ນມາເບິ່ງນຳກັນ ນັ່ງຢູ່ນີ້ກະຮ້ອນຊ້ຳບາດນີ້ເນາະ ມັນຮ້ອນ ເອົ້າ ມັນແດດສ່ອງໄດ້ບໍ່ໄດ້ ນີ້ນະ ໃຫ້ວ່າໄດ້ຊະ ໂອ້ຍ ຍາມຟ້າລົງຝົນຕົກມັນບໍ່ປຽກເບິດບໍ່ນີ້ເນາະ? ປຽກເບິດແຫຼະ ປຽກບໍ່? ໂດຍ ເວົ້າຂໍໂທດນຳເດີ ເອົາມານັ່ງພີ້ຊະ ຢ້ານວ່າມັນບໍ່ແຈ້ງນະ ນັ່ງພີ້ລະ ເບິ່ງ ອັນນັ້ນ ດຽວຖາມເບິ່ງນຳກັນພີ່ນ້ອງເອີຍ ມາ ບາດນີ້ເນາະ ໂອ້ຍ ຮ້ອນແທ້ໆ ເອົາ ຂໍອະນຸຍາດເດີພີ່ນ້ອງເດີເນາະ ພໍດີທາງອ້າຍຊື່ບ່າວຕູນເດີ ໂດຍ ທາງນ້ອງຊື່ຈັ່ງໃດນະ? ຊື່ພອນ ຊື່ນ້ອງພອນ ໂດຍ ອາຍຸຈັກປີແລ້ວລະ? ປະມານ 22 ປີ ປະມານ 22 ໂດຍ ນ້ອງພອນ 22 ປີ ພີ່ນ້ອງເອີຍ ຍັງບໍ່ທັນໄດ້ມີຄອບມີຄົວບໍ່ ທາງນ້ອງກໍໄດ້ ຍັງຢູ່ເນາະ ໂດຍ ເຈົ້າຢູ່ນຳກັນຈັກຄົນເກາະເຮືອນຫຼັງນີ້? ໄດ້ຍິນສຽງແມ່ ເປັນຊິນະເບະ ຮະ? ອ້າວ ເປັນນະ ປະມານຈັກຄົນ? ພໍ່ແມ່ເຈົ້າຍັງຢູ່ບໍ່? ຍັງ ແຕ່ວ່າແມ່ເອົາຜົວໃໝ່ ແມ່ເອົາຜົວໃໝ່ ພໍ່ຕາຍແລ້ວ ອໍ ພໍ່ຕາຍແຕ່ຍັງນ້ອຍ ແປດ ແປດເກົ້າເດືອນ ປະມານເກົ້າຄົນນີ້ແຫຼະ ບໍ່? ໂດຍ ມີແຕ່ເດັກນ້ອຍ ແຕ່ນ້ອງສາວຫັ້ນມີລູກ ແລ້ວກໍບໍ່ມີພໍ່ ເອົາ ດຽວທາງບ່າວຕູນຊິຖາມໃຫ້ເປັນທາງການກ່ອນບາດນີ້ພີ່ນ້ອງ ກໍຄືເທົ່າທີ່ບ່າວຕູນຈັບໃຈໃສ່ຄວາມນ້ອງເພິ່ນໄດ້ນີ້ ກໍຄືທາງແມ່ເຈົ້ານັ້ນເຄີຍມີຄອບມີຄົວມາກ່ອນ ໂດຍ ແລະມີລູກນຳກັນກັບພໍ່ເກົ່າເຈົ້ານັ້ນຈັກຄົນ? 12 ຄົນ ມີລູກກັບຜົວເກົ່າຫັ້ນນະ 12 ຄົນ ໂດຍ ຕາຍສີ່ ຍັງເຫຼືອເກົ້າ ປາດໂທ້ ໂຫຼໜຶ່ງພໍດີ ແລະບັດນີ້ລະ ແມ່ເຈົ້ານະມາໄດ້ຜົວໃໝ່ ໂດຍ ມາໄດ້ຜົວໃໝ່ແລ້ວບັດນີ້ລະ ທັງອັນຜູ້ພໍ່ໃໝ່ເຈົ້ານີ້ ເອົາກັບແມ່ເຈົ້ານີ້ໄດ້ລູກນຳກັນຈັກຄົນນັ້ນລະ? ຍັງບໍ່ທັນມີເທື່ອ ຍັງບໍ່ທັນມີ ຊິເວົ້າງ່າຍໆກະຄືທັງລູກເຕົ້າລາວນີ້ແມ່ນມີກັບຜົວເກົ່ານັ້ນເນາະ ມາເອົາກັບຜົວໃໝ່ນີ້ຍັງບໍ່ທັນມີ ໂດຍ ໄດ້ຈັກປີແລ້ວເອົາອັນກັບພໍ່ໃໝ່ນີ້? ບໍ່ຮອດປີ ບໍ່ຮອດປີຕິ ປີກາຍນີ້ ຫາກເອົານີ້ ໂດຍ ຄືທາງເຈົ້ານີ້ເປັນລູກກົກເລີຍບໍ່? ຜູ້ທີສີ່ ຜູ້ທີສີ່ ແລ້ວກະຜູ້ຕໍ່ຈາກເຈົ້ານີ້ ເປັນນ້ອງສາວ ນ້ອງສາວ ຜູ້ນັ້ນແຫຼະໄດ້ລູກນ້ອຍຫັ້ນ ບໍ່ມີພໍ່ຫັ້ນ ອໍ ກໍຄືນ້ອງເຈົ້ານີ້ເຄີຍແຕ່ງງານມາກ່ອນ? ຫຶ ເຂົາເຈົ້າບໍ່ແຕ່ງ ບໍ່ໄດ້ແຕ່ງຊ້ຳ? ໂດຍ ເອົ້າ ໄປຈັ່ງໃດບາດນີ້? ແນວໃດຈັ່ງວ່າບໍ່ແຕ່ງລະ? ຄ່າດອງກໍບໍ່ໄດ້ແພງ ປະມານ 6 ລ້ານ ແຕ່ເຂົາເຈົ້າວ່າບໍ່ມີເງິນຄຳແຕ່ງ ແລ້ວກໍບໍ່ແຕ່ງເລີຍ ປະເລີຍ ມີລູກຄົນໜຶ່ງແລ້ວກໍພໍ ເພິ່ນນະກໍເວົ້າງ່າຍໆກໍແບບ ດິ້ນກັນ ຜູ້ບ່າວຜູ້ສາວ ແລ້ວກໍເອົາກັນ ໂດຍ ແລ້ວບັດນີ້ແຫຼະ ນັດມື້ນັດວັນຊິມາແຕ່ງ ມາຜູກແຂນ ໂດຍ ແລ້ວບັດນີ້ທາງເຈົ້າບ່າວນັ້ນ ເພິ່ນບໍ່ມາຊີ້ບໍ່? ກໍແຕ່ວ່າບໍ່ມີເງິນ ເພິ່ນມີແຕ່ວ່າບໍ່ມີເງິນ ໂດຍ ບັດນີ້ທາງອັນຜູ້ພໍ່ແມ່ທາງເຈົ້າບ່າວເດ້ສະ ເພິ່ນວ່າໃດ ກໍບໍ່ມີເງິນຄືກັນ ແລ້ວກໍເລີຍບໍ່ໄດ້ແຕ່ງຊ້ຳ? ບໍ່ ແລ້ວກໍເລີຍປະກັນເລີຍ ມີລູກເລີຍປະ ມີລູກນຳກັນໜຶ່ງຄົນ ໂດຍ ແລ້ວປະແຫຼະ. ອ້າວ ຊ່າງວ່າແທ້ບາດນີ້ພີ່ນ້ອງເອີຍ. ແລ້ວບາດນີ້ນະ ນ້ອງເຈົ້າເນາະ ອັນຜູ້ ໂດຍ ທີ່ອັນມີລູກຕິດນະເນາະ. ແມ່ນ. ກໍຄືທາງອີ່ຫຼ້າເພິ່ນນີ້ເປັນເອື້ອຍອີກຜູ້ໜຶ່ງ ພີ່ນ້ອງເອີຍ ທີ່ເພິ່ນມີລູກຕິດເນາະ. ແຕ່ເພິ່ນກໍຢູ່ເຮືອນຫຼັງດຽວກັນນີ້ບໍ່? ຢູ່ພ້ອມກັນນີ້ແຫຼະ. ຢູ່ພ້ອມກັນເລີຍ. ປາດໂທ້ ພີ່ນ້ອງເອີຍ ເວົ້າງ່າຍໆ ຢູ່ໃນເຮືອນນີ້ທັງເບິດທັງມວນນີ້ຈັກຄົນເກາະ? ປະມານ 10 ຄົນມັນນີ້. 10 ຄົນ. ໂດຍ. ຢູ່ຫຼັງນີ້ໃດ໋. ໂດຍ. ອ້າວ ໂອ້ຍ ພີ່ນ້ອງເອີຍ ເບິ່ງໂລດ ນີ້ ຄຶກແທ້ນີ້. ອັນນີ້ນີ້ຄືເປັນເຮືອນຫຼັງເກົ່າທີ່ພໍ່ເຈົ້າສ້າງໄວ້ໃຫ້ບໍ່? ບໍ່ມີ. ເອົາ ເຮືອນຫຼັງນີ້ໃຜຊິເຮັດໃຫ້ນີ້ລະ? ພໍ່ໃໝ່. ພໍ່ໃໝ່ບໍ່? ໂດຍ. ໂອ້ ຄັກນີ້ເດ້ພີ່ນ້ອງເອີຍ ຢູ່ນຳກັນ 10 ຄົນ. ຢູ່ໄປແບບນີ້ແຫຼະ. ທັງຜູ້ນ້ອງນະໄດ້ໄປຮ່ຳໄປຮຽນຢູ່ບໍ່? ບໍ່ມີ. ບໍ່ໄດ້ໄປຊ້ຳ. ມີແຕ່ຜູ້ຍັງນ້ອຍປະມານ 8 ປີນີ້ແຫຼະ ເຂົາຮຽນ. ປະມານ 8 ປີ. ເພິ່ນຮຽນຢູ່ຫ້ອງ ປໍໃດລະ? ປະມານ ປໍ 4. ປໍ 4. ໂດຍ. ຄືທາງນ້ອງເອງນີ້ກໍໄດ້ຮຽນຢູ່ບໍ່? ໄດ້ຮຽນຢູ່ ຈົບຫ້ອງ ປໍ 4 ແລ້ວກໍອອກ ເພາະວ່າມີເງິນຮຽນຕໍ່. ຈົບຫ້ອງ ປໍ 4. ໂດຍ. ແລ້ວກໍໄດ້ອອກ. ໂດຍ. ຢາກຮຽນຕໍ່ຢູ່ແຕ່ບໍ່ມີເງິນ. ໄລ່ເລ່ຍກັບລະບ່າວນີ້ແຫຼະ. ລະບ່າວກໍຈົບ ປໍ 5 ຮຽນກໍບໍ່ໄດ້ສູງ ທາງບໍ່ຕູນກໍໄດ້ພີ່ນ້ອງເອີຍ ກໍຍ້ອນວ່າບໍ່ມີເງິນ ທາງພໍ່ແມ່ກໍບໍ່ມີເງິນ ມັນກໍເລີຍຈຳເປັນຕ້ອງໄດ້ອອກ ວ່າຊັ້ນຊະ. ພໍເຂົ້າໃຈຢູ່ພີ່ນ້ອງເນາະ. ພໍ່ແມ່ເຈົ້າໄປໃສຊັ້ນນະ? ໄປໄຮ່. ໄປໄຮ່. ໂດຍ. ພໍ່ເຈົ້າກໍໄປໄຮ່. ພໍ່ກັບແມ່ເຈົ້າເປັນຄົນບ້ານນີ້ເລີຍບໍ່? ໂດຍ. ເປັນຄົນບ້ານນີ້ແຫຼະ. ເອົາກັນຍັງບໍ່ໄດ້ດົນປານໃດພີ່ນ້ອງເອີຍ ກໍເລີຍນີ້ລະ ບ່າວຕູນເຂົ້າມາກໍມາ ມັນສະດຸດຕາແດ່ໜ້ອຍໜຶ່ງພີ່ນ້ອງ ແນມມາເຫັນເຮືອນລາວນີ້ ສະພາບເຮືອນລາວນີ້ ກໍເລີຍແວະເຂົ້າມາຖາມທາງນ້ອງເພິ່ນພີ່ນ້ອງເອີຍ ກໍວ່າເປັນເຮືອນລາວ ຂອງນ້ອງເພິ່ນອີ່ຫຼີວ່າຊັ້ນ ຢູ່ນຳກັນ 10 ຄົນ. ນ້ອງເຈົ້າສີ່ບໍ່ ເຈົ້າວ່າເມື່ອກີ້? ນ້ອງຫວາ? ນ້ອງ ແມ່ນ. ນ້ອງເປັນຜູ້ທີສີ່ ຫຼືນ້ອງມັນ ປະມານຫົກຄົນ. ຫົກຄົນ ລຸ່ມຈາກເຈົ້າລົງຫັ້ນເດ້. ຫຼາຍອີ່ຫຼີເນາະ ໂລໜຶ່ງພີ່ນ້ອງເອີຍ. ແຕ່ວ່າເສຍໄປແລ້ວຈັກຄົນ? ເສຍສີ່. ເສຍສີ່. ເພິ່ນເປັນຫຍັງນັ້ນລະ? ເປັນໄຂ້ແລ້ວກໍຕາຍ. ເປັນໄຂ້ແລ້ວກໍຕາຍ. ຜູ້ໜຶ່ງຫັ້ນຈົມນ້ຳຕາຍ. ຮະ? ຜູ້ໜຶ່ງຫັ້ນຈົມນ້ຳຕາຍ. ຜູ້ໜຶ່ງນະຈົມນ້ຳ. ໂດຍ. ຈົມນ້ຳ ຫຼິ້ນນ້ຳຢູ່ໃນຫ້ວຍນີ້ບໍ່? ຢູ່ເຊ. ຫຼິ້ນນ້ຳຢູ່ເຊ. ໂດຍ. ເອົ້າ ມີເຊບໍ່ຢູ່ໃນນີ້ກໍໄດ້? ໄປບ້ານນາບໍ່ ແລ້ວໄປຫຼິ້ນບ້ານເຂົາເຈົ້າ ແລ້ວກໍຈົມນ້ຳຕາຍເລີຍ. ຜູ້ຍິງຜູ້ຊາຍເດີ ຜູ້ເພິ່ນເສຍນະ? ຜູ້ຊາຍປະມານ 6 ປີນີ້ແຫຼະ ໜ້າຕາ ອາຍຸປະມານນີ້ແຫຼະ. ຄັກແນ່ເດ້ນະເນາະ. ຂໍໂທດນຳພີ່ນ້ອງເອີຍ ເຮືອນລາວເບິ່ງໂລດ ອັນນີ້ເອົາຜ້າອັນຂັ້ນເອົານີ້ເນາະ. ແມ່ນ ຜ້າຫົ່ມນີ້ແຫຼະ. ຖືວ່າສຸດໄດ້ເລີຍພີ່ນ້ອງເອີຍ ທາງບ່າວຕູນໄດ້ເຂົ້າມາມື້ນີ້ກໍໄດ້. ເອົາ ນີ້ກໍເປັນອີກເຄສໜຶ່ງພີ່ນ້ອງເອີຍເນາະ ທີ່ຊິເວົ້າແລ້ວກໍພໍເຂົ້າໃຈຢູ່ເດ້ ລູກຕິດແມ່ມາ ແລ້ວກໍກັບພໍ່ໃໝ່. ເວົ້າຂໍອະນຸຍາດນຳອັນ ກະຕັ້ງແຕ່ເອົາກັນມາ ແມ່ເຈົ້າກັບພໍ່ເຈົ້າເອົາກັນມານີ້ ກໍບໍ່ໄດ້ຮ້າຍບໍ່ໄດ້ຄຽດກັນບໍ່? ຮ້າຍກັນເນາະ. ກໍມີຄືກັນ. ໂດຍ. ບັດຍາມເພິ່ນຮ້າຍມານີ້ ເພິ່ນເວົ້າໃສ່ແມ່ເຈົ້ານັ້ນນະ? ພວກເກົ່າກໍຈະຕີ. ຫຶ? ພວກເກົ່າກໍຈະຕີ. ຕີແຕ່ວ່າຊິຂ້າກັນປະມານນີ້. ບໍ່? ຄັກແນ່ເດ້ຊັ້ນພີ່ນ້ອງ. ຫຼາຍຄົນຈັ່ງຊີ້ ເວົ້າຂໍອະນຸຍາດນຳ ອັນເຂົ້ານ້ຳຊ້ຳປາເດ້ ຈະມີຢູ່ມີກິນກຸ້ມຢູ່ບໍ່ເນາະ? ບໍ່ກຸ້ມ. ບໍ່ກຸ້ມ. ອຶດເຂົ້າແຕ່ເດືອນໜຶ່ງເດືອນສອງ. ປາດໂທ້ ບໍ່ມີໄຮ່ມີນາເຮັດບໍ່? ມີແຕ່ໄຮ່. ເຮັດໄຮ່. ໂດຍ. ເດືອນໜຶ່ງນັ້ນ ອັນ ບໍ່ແມ່ນ ປີໜຶ່ງນັ້ນ ອັນ ໄດ້ຈັກເປົາ? ປະມານ ສ່ວນຫຼາຍກໍ 10 10 ເປົາ. 10 ເປົາມັນກໍບໍ່ພໍກິນ ຄົນຫຼາຍ. 10 ເປົາກໍ 10 ເປົາເຂົ້າເປືອກພີ່ນ້ອງເອີຍ ແລ້ວເປັນເຂົ້າໄຮ່ຊ້ຳເນາະ ບໍ່ພໍກິນ. ໄຮ່ນາຕາກ້າບໍ່ມີວ່າຕິ? ບໍ່ມີຈັກໜ້ອຍເລີຍ. ດິນດອນຕອນຫຍ້າອັນປຸກເຮືອນຢູ່ນີ້ໄດ້ເປັນຂອງພໍ່ແມ່ເຈົ້າບໍ່? ບໍ່ ຂອງພໍ່ຕູ້. ຂອງພໍ່ຕູ້. ເພິ່ນແບ່ງໃຫ້ ໃຫ້ຢູ່ ຢູ່ ໂດຍ. ແຕ່ກໍຍັງບໍ່ໄດ້ເປັນຂອງແມ່ເຈົ້າ? ບໍ່ມີ. ຍັງບໍ່ມີເລີຍ. ບັດນີ້ມັນເຂົ້າເບິດກິນຕັ້ງແຕ່ເດືອນ 1 ເດືອນ 2 ຫາໃສຊັ້ນເນາະ? ໄປຫາຂໍທານກິນ. ຫາຂໍທານກິນ? ເລີຍໄປຂໍເພິ່ນ. ໄປຂໍຢູ່ໃສລະ? ແຖວເມືອງຫັ້ນແຫຼະ. ເມືອງພະລານໄຊພຸ້ນ? ໂດຍ. ເຂົ້າໄປໃນເມືອງພຸ້ນ? ໄດ້ຢູ່ບໍ່ ໄປແຕ່ລະເທື່ອກໍໄດ້? ກໍໄດ້ຢູ່ປະມານຄຸສອງຄຸປະມານນີ້ແຫຼະ. ຂໍເຂົ້າໂລເຂົ້າປ່ອງ. ໂດຍ. ນ້ອງຫັ້ນບໍ່ໄປເອງ? ແມ່ໄປ. ທັງແມ່ກໍໄປ? ໂດຍ. ນ້ອງເຄີຍໄປຢູ່ບໍ່? ເຄີຍໄປຢູ່ ແຕ່ຍັງນ້ອຍ. ອໍ ກໍໄປຢູ່. ແລ້ວຄືທາງນ້ອງນີ້ໄດ້ໄປເຮັດງານເຮັດການຢູ່ບໍ່? ເຄີຍໄປແລ້ວ ເມືອແລ້ວ. ໄປເຮັດວຽກຫຍັງນະ? ເຮັດວຽກເປັນແມ່ບ້ານ. ແມ່ບ້ານ. ໄປເຮັດຢູ່ໃສນະ? ຢູ່ວຽງຫັ້ນແຫຼະ. ຢູ່ວຽງ. ອໍ ເຈົ້າເຄີຍໄປເຮັດງານຢູ່ວຽງບໍ່? ໄປເປັນແມ່ບ້ານ. ຫາກໍລົງມານີ້ບໍ່ ຫຼືວ່າແນວໃດ? ໂອ້ຍ ດົນແລ້ວ. ລົງມາດົນແລ້ວ. ເພິ່ນໃຫ້ເດືອນເທົ່າໃດ ໄປເຮັດເປັນແມ່ບ້ານຢູ່ວຽງຈັນ? ເດືອນລ້ານຫ້າ. ເດືອນລະລ້ານຫ້າ. ເທົ່າໃດພີ່ນ້ອງເອີຍ ເດືອນລ້ານຫ້າ ເປັນເງິນໄທກໍປະມານ 2,000 ກວ່າບາດນີ້ ບໍ່ຮອດ 3,000 ຊ້ຳເນາະ. ຖືກ ບໍ່ຄ່ອຍແພງພໍປານໃດ. ເຈົ້າໄປເຮັດຢູ່ພຸ້ນໄດ້ຈັກປີຊັ້ນນະ? ບໍ່ຮອດປີດອກ. ໄດ້ຈັກເດືອນ? ປະມານ 8 ເດືອນນີ້. 8 ເດືອນ. ແລ້ວກໍເລີຍໄດ້ລົງມາ. ລາເພິ່ນມາບໍ່ ຫຼືວ່າອອກມາເລີຍ ຫຼືວ່າຈັ່ງໃດ? ລາເພິ່ນມາ ຢາກເມືອ. ຄອບເພິ່ນມາ. ໂດຍ. ມັນປູກເຂົ້າຊ່ອຍແມ່ບໍ່ ຫຼືວ່າຈັ່ງໃດ? ແມ່ນ ຈັ່ງຊີ້ແຫຼະ ເມືອເຮັດໄຮ່ເຮັດນາ. ຊ່ວງລະດູທຳໄຮ່ທຳນານະເນາະ. ເຈົ້າກໍນອນນີ້ບໍ່ ອັນຍາມກາງຄ່ຳກາງຄືນກໍໄດ້? ນອນນີ້ແຫຼະ. ນອນຢູ່ນີ້. ຝົນຕົກມັນກໍປຽກໝົດ. ທາງໃນຮົ່ວບໍ່ລະ? ຮົ່ວຢູ່. ຮົ່ວຢູ່. ກໍປຽກເບິດແລ້ວນີ້ເນາະ. ຖ້າຝົນບໍ່ຕົກມັນກໍບໍ່ປຽກ ຢູ່ໄດ້. ອັນນີ້ນ້ຳໃຊ້ບໍ່ ອັນນີ້ນະ? ແມ່ນ ນ້ຳກິນ. ຮະ? ນ້ຳກິນ. ໂອ້ໂຫ ເວົ້າເຈືອໆ ນາງ. ນ້ຳກິນແທ້. ແມ່ເວົ້າໄດ້ ນ້ຳກິນອີ່ຫຼີບໍ່? ໂດຍ ນ້ຳກິນ. ໄປຕັກມາແຕ່ໃສອັນນີ້ນະ? ນ້ຳສ້າງ. ຕັກນ້ຳສ້າງ ກິນນ້ຳສ້າງບໍ່? ໂດຍ. ນ້ຳຫ້ວຍນີ້? ໂດຍ. ໂອ້ຍ ເວົ້າຂໍໂທດນຳນ້ອງ ອັນທາງອ້າຍຄິດວ່າໂຕ່ງນ້ຳຝົກນ້ຳຝົນໄວ້ເດ້ ບໍ່ແມ່ນບໍ່? ບໍ່ແມ່ນ ໄປຕັກເອົາ. ຄັກແນ່ເດ້ພີ່ນ້ອງເອີຍ ອັນນີ້ກໍແມ່ນ. ແມ່ນ. ສອງຕຸກ. ໂອ້ຍ ເວົ້າຂໍໂທດນຳເດີພີ່ນ້ອງເດີ ທາງບໍ່ຕູນກໍນຶກວ່າອັນໂຕ່ງນ້ຳຝົນ ເພິ່ນວ່າໄວ້ໃຊ້ໄວ້ສອຍຫັ້ນນະ ລົງມາໃສ່ຄານີ້ ກໍບໍ່ໄດ້ມີຫຍັງເດ້ນີ້ເນາະ. ບໍ່ມີຫຍັງ. ອັນ ຂໍອະນຸຍາດ ອັນ ທາງອ້າຍ ອັນ ຖ່າຍເບິ່ງໄດ້ຢູ່ບໍ່ລະ? ໄດ້ ແຕ່ວ່າໄດ້ແຕ່ງານເຈົ້າ. ເບິ່ງເດີພີ່ນ້ອງເດີ. ດອກນັ້ນແຫຼະ. ເອົາ ມາ ບໍ່ໄດ້ ຂອບໃຈຫຼາຍໆເດີ ບໍ່ໄດ້ເດີ. ໂດຍ. ໂດຍ. ໄດ້ແຕ່ງານບໍ່ໄດ້ມາເລີຍ. ເນາະ ບໍ່ໄດ້ມີຫຍັງເລີຍອັນນີ້. ໂອ້ຍ 10 ຄົນພາກັນນອນກັນຈັ່ງໃດນີ້ນ້ອງ? ກໍກອງນອນຢູ່ນີ້ແຫຼະ. ກອງນອນກັນຢູ່ນີ້. ໂດຍ. ປາດໂທ້ ຊາຍມັນໄປເອີຍ. ສາດ ເນາະ. ຄັກແນ່ອີ່ຫຼີຊັ້ນພີ່ນ້ອງເອີຍ 10 ຄົນວ່າຕິນ້ອງ? ໂດຍ. ປາໂຕ ຟືນໄຟກໍບໍ່ໄດ້ມີບໍ່? ຟືນໄຟ ວ່າແບບອັນໄຟໃຕ້ຫັ້ນແຫຼະເນາະ. ບໍ່ມີ ບໍ່ມີ ບໍ່ມີ. ບັດຍາມກາງຄ່ຳກາງຄືນເດ້ ສະເຮັດອັນໃດຊັ້ນເນາະ? ຢູ່ມືດເລີຍ. ຢູ່ມືດ. ໂດຍ. ງຸ້ມຢູ່ເດ້ອັນນີ້ເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ພາກັນນອນໄຂວ່ຫົວໄຂວ່ຫຍັງກັນຢູ່ນີ້ເດ້ອັນນີ້ເນາະ. ແມ່ນ ນອນເຕັມໝົດເດ້ແຖວນີ້. ບໍ່? ໂດຍ. ໂຕ ຢູ່ຫ້ອງນັ້ນໃຜນອນນັ້ນນະ? ນ້ອງນີ້ແຫຼະນອນກັບນ້ອງສາວ. ບໍ່? ໂດຍ. ບັດພໍ່ກັບແມ່ອີກນ້ອງນະແມ່ນນອນມຸມນີ້? ໂດຍ ນອນບ່ອນນີ້ແຫຼະ. ຢູ່ແຖວນີ້ເນາະ. ໂດຍ. ໂອ້ ເວລາຟ້າລົງຝົນຕົກມັນບໍ່ສາດຂຶ້ນມາປຽກເບິດບໍ່ນ້ອງ? ປຽກເບິດ. ແຖວນີ້ໃດ໋? ໂດຍ ປຽກກໍນອນ ບັດເຊົ້າປຽກໜ້ອຍໜຶ່ງແລ້ວກໍນອນ. ປາດໂຕ ມຸມທາງນີ້ນຳອີກແນ່ບາດນີ້ ນ້ອງເອີຍ. ຄັກແນ່ດີຊະ. ແທບຊິບໍ່ຢາກເຊື່ອເດ້ພີ່ນ້ອງເອີຍເນາະ. ອັນນີ້ເດ້ຊະ ອັນໃຜຊະນອນຢູ່ທາງໃນນະ? ເຂົາເຈົ້າເຮັດຫໍໂຮງ. ເຮັດຫໍ. ອໍ ແບບວ່າເປັນຫິ້ງພະຫິ້ງຫຍັງຫັ້ນບໍ່ລະ? ແມ່ນ. ໂອ້ຍ ພີ່ນ້ອງ ສາດກໍບໍ່ມີຮອດປູ ມັນຂາດ. ຜ້າຫົ່ມເດ້ຊະລະ? ຜ້າຫົ່ມກໍປະມານຜືນໜຶ່ງ. ອັນນີ້? ແມ່ນ ແລ້ວກໍນີ້ເດ້ ບໍ່ໄດ້ສາດ. ຕຸ້ມຢູ່ບໍ່ນີ້ນະ? ບໍ່ ຂໍໂທດນຳ. ໂດຍ ຕຸ້ມຢູ່. ໂຕ ຄັກແນ່ດີ. ອ່ະ ສຸດລະພີ່ນ້ອງເອີຍເນາະ ກໍຖືວ່າ ບໍ່ຕູນບໍ່ຈັກຄວາມຊິເວົ້າພີ່ນ້ອງ ເອົາພາບບັນຍາຍເອົາຊະ. ເຂົ້ານ້ຳຊ້ຳປາກໍບໍ່ມີກິນເນາະ. ບໍ່ມີ. ເພາະວ່າບໍ່ມີນາເຮັດ ໄດ້ເຮັດໄດ້ໄຮ່ ແລ້ວຊ່ຳໃດເຮົາຊິເຮັດ ເພາະມັນຫຍ້າຫຼາຍ. ໄດ້ ມັນກໍບໍ່ພໍຊິຫຼາຍເນາະນ້ອງເນາະ. ໂດຍ. ອັນອ້າຍຖາມແດ່ ອັນຈຳເປັນທີ່ສຸດນະຕອນນີ້ ເຈົ້າຕ້ອງການຫຍັງ? ຈຳເປັນທີ່ສຸດຫວາ? ແມ່ນ. ມັນຢາກໄດ້ເຮືອນ. ເຮືອນຢູ່ນີ້ນະ? ໂດຍ. ຢາກມີຄືໝູ່ບໍ່ນ້ອງ? ໂດຍ. ສຳຄັນຄືກັນນີ້ນະເນາະ. ເພາະວ່າບໍ່ມີເຮືອນ ແລ້ວໝູ່ມາຫຼິ້ນກໍອາຍເພິ່ນຢູ່ ແຕ່ວ່າກໍເຮົາບໍ່ມີກໍຢູ່ໄປແບບນີ້ແຫຼະ. ເວລາໝູ່ແຂກຄົນມາ ຫຼືວ່າໝູ່ຄູ່ມາຫຼິ້ນແລ້ວ ທາງນ້ອງລະຢາກອາຍ. ໂດຍ ອາຍຢູ່ ແຕ່ວ່າບໍ່ມີແລ້ວກໍຢູ່. ໂດຍ. ເຮັດຈັ່ງໃດຊະ ເຮົາບໍ່ມີເນາະ. ແມ່ນ. ກໍຈຳເປັນຕ້ອງຢູ່. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ເປັນກຳລັງແຮງໃຈໃຫ້ ສຸດແຕ່ຫາ ແຕ່ມັນບໍ່ມີເນາະ. ເອົາ ພໍດີທາງອ້າຍເຂົ້າມາຄັ້ງແລກ ອັນນີ້ກໍໄດ້ຜ່ານມາພໍດີພີ່ນ້ອງເນາະ ກະນີ້ແຫຼະ ກະເຂົ້າມາຄືທາງບ່າວໄດເພິ່ນວ່າແຫຼະ ຊິເຂົ້າ ພາກັນເຂົ້າມາເບິ່ງວ່າຊັ້ນ ມາແລ້ວກະມາເຫັນພໍດີພີ່ນ້ອງເອີຍເນາະ. ເອົາ ດຽວທາງອ້າຍຊິເອົາເຂົ້າຕົ້ມຂະໜົມ ຫຼືວ່າໝີ່ຢູ່ໃນທ້າຍລົດ ດຽວຊິເອົາມາໃຫ້ ພໍໄດ້ຕົ້ມເດີ. ໂດຍ. ພໍໄດ້ກິນເດີນ້ອງເດີ. ໂດຍ. ຢູ່ຖ້າແປັບໜຶ່ງນ້ອງເອີຍ. ໂອ້ຍເນາະ ນີ້ພີ່ນ້ອງເອີຍ ຜ້າອັນອີ່ຫຍັງອັນນີ້ ຂັ້ນ ຂາດໝົດ ຂາດເບິດແລ້ວເນາະນ້ອງ. ໂດຍ. ຜ້າກະຕົງກະຕາດກໍໄດ້. ອ່ະ ແປັບໜຶ່ງພີ່ນ້ອງ. ອຶບ ໂອ້ຍ ເຫັນສະພາບເຮືອນຊານແລ້ວກໍຈັກຄຳຊິເວົ້າ ທາງບໍ່ຕູນກໍໄດ້ ຢູ່ນຳກັນແຕ່ລະຄົນ. ເອົາລະ ໂດຍ ມີທັງໝີ່ ມີແຕ່ນົມນຳເດີຫຼ້າເດີ. ໂດຍ. ຂອບໃຈ. ພໍໄດ້ຕ້ອນເນາະ ພໍໄດ້ກິນໄດ້ຫຍ້ຳມື້ແລງ. ອັນອ້າຍຖາມເພີ່ມຕໍ່ອີກແດ່ໜ້ອຍໜຶ່ງ ອັນນ້ອງເຈົ້າຜູ້ທີ່ວ່າເພິ່ນມີລູກນັ້ນ ເພິ່ນກໍນອນນີ້ບໍ່? ນອນນີ້ແຫຼະ. ລູກເພິ່ນໄດ້ຈັກປີຫັ້ນນະ? ປະມານປີກັບ 1 ເດືອນ ແຕ່ວ່າບໍ່ສະບາຍ ເປັນໄຂ້ຈ່ອຍ. ເພາະວ່າບໍ່ມີເງິນ ບໍ່ ຊິນັ້ນປົວ. ຜູ້ຍິງຫຼືຜູ້ຊາຍນັ້ນ? ຜູ້ຊາຍ. ເພິ່ນຢູ່ໃສຊັ້ນນະຕອນນີ້? ຢູ່ໄຮ່. ໄປໄຮ່. ໂດຍ. ເອົາ ພີ່ນ້ອງເອີຍ ຊ່ວງກາງເວັນຊີ້ອາດຊິບໍ່ໄດ້ເຫັນຫຼາຍຄົນເນາະ. ແຕ່ວ່າຢູ່ນຳກັນ ເຮືອນຫຼັງນີ້ ທັງເບິດ 10 ຄົນ ແມ່ນບໍ່ລະ? ແມ່ນ ໂດຍ. ພີ່ນ້ອງ ໄຂວ້ກັນຢູ່ນີ້ແຫຼະ ທັງພໍ່ທັງແມ່ທັງນ້ອງ ເຕັມກັນຢູ່ນີ້ ວ່າຊັ້ນ. ຜ້າຫົ່ມກໍບໍ່ມີ ເສື້ອຜ້າໜ້າແພ ບໍ່ມີ ເນາະ ຄັກແນ່ອີ່ຫຼີ. ເອົາ ຖ້າມີໂອກາດ ດຽວອ້າຍຊິເຂົ້າມາໃໝ່ອີກເດີ. ໂດຍ. ຢູ່ດີມີແຮງຫຼາຍ ຈັ່ງໃດກໍສູ້ໆເດີ. ໂດຍ. ເປັນກຳລັງແຮງໃຈໃຫ້. ເອົາ ພີ່ນ້ອງເອີຍ ທາງບ່າວໂຕນກໍຝາກພີ່ຝາກນ້ອງເນາະ ຫຼືວ່າຜູ້ໃຫຍ່ໃຈດີ ຊ່ອຍພິຈາລະນາເບິ່ງທາງຄອບຄົວຂອງນ້ອງເພິ່ນແດ່ເດີ ພີ່ນ້ອງເດີເນາະ. ທຸກຍາກຂາດແຄນນີ້ແຫຼະພີ່ນ້ອງ ຢາກຊົດຊ່ອຍໃນດ້ານໃດ ເຂົ້ານ້ຳຊ້ຳປາບໍ່ ຍິນດີເປັນສະພານບຸນໃຫ້ທາງບ່າວໂຕນກໍໄດ້ເນາະ. ໄປລະ ໄປ ສຳບາຍດີປ້າລຸງກ່ອນເດີ. ໂດຍ. ສຳບາຍດີພີ່ນ້ອງແດ່ ຢູ່ດີມີແຮງຫຼາຍ. ເອົາໄມ້ ເອົາໄມ້ ໄມ້ ໂອເຄ. ໂອ້ ພີ່ນ້ອງເອີຍ ຄັກແນ່ອີ່ຫຼີບາດນີ້ເນາະ. ໄປ ພີ່ນ້ອງເອີຍ ດຽວຍ່າງເບິ່ງອ້ອມໆເບິ່ງນຳກັນເນາະ ເຮືອນຊານລ້ານແປດເພິ່ນກໍໄດ້ ນີ້ແຫຼະ. ໂອ້ ຢູ່ພຸ້ນອີກ ໄປອີກມຸມໜຶ່ງແລ້ວນີ້ກໍໄດ້. ສຸດແລ້ວພີ່ນ້ອງເອີຍ. ສະພາບເຮືອນຊານ ໃຫ້ເບິ່ງນຳກັນເດີພີ່ນ້ອງເດີເນາະ. ນີ້ແຫຼະ ຄືເຫັນນີ້ແຫຼະພີ່ນ້ອງ. ຝົນຕົກມານີ້ ທຳໃຈທຸກທີແລ້ວວ່າ. ໂອເຄພີ່ນ້ອງເອີຍ ທາງບ່າວໂຕນກະຖືວ່າໄດ້ເຂົ້າມາຫາທາງຄອບຄົວຂອງນ້ອງເພິ່ນເນາະ ເປັນເຄສໃໝ່ເດີພີ່ນ້ອງເດີ. ຈັ່ງໃດກະທາງບ່າວໂຕນກະຝາກພີ່ຝາກນ້ອງຊ່ອຍພິຈາລະນາເບິ່ງນຳກັນ ວ່າສົມມາພາຄວນ ສົມເຫດສົມຜົນບໍ່. ກະຄືທຸກຍາກແຫຼະ ຄອບຄົວນ້ອງເພິ່ນກະໄດ້ພີ່ນ້ອງ ໄດ້ແມ່ເພິ່ນນະໄດ້ຜົວໃໝ່ວ່າຊັ້ນເນາະ ຫາກະເອົານີ້ວ່າຊັ້ນ. ເອົາ ຈັ່ງໃດກະຝາກເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ທາງບ່າວໂຕນກະໄດ້ ເຫັນແລ້ວ ໂອ້ຍ ຫົດຫູ່ໃຈອີ່ຫຼີ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ FC ທີ່ຮັກແພງ ໄດ້ຕິດຕາມບ່າວໂຕນໂດຍຕະຫຼອດມາເນາະ ເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວໂຕນຈົບລົງພຽງສ່ຳນີ້ກ່ອນ ຢູ່ດີມີແຮງພີ່ນ້ອງ ສຳບາຍດີເດີພີ່ນ້ອງເດີ ໄປ.